ຍ ສີແມ່ແກ້ວຄືມັນຄືງາມແທ້ວ່າ ຢາກໄດ້ຄືໜຶ່ງ ແຕ່ຂໍປ່ຽນສີຟ້າເປັນສີດຳໄດ້ບໍ່? ໄດ້ລະຫວາເນາະ. ອັນນີ້ກໍຈະເປັນແອວ 31 ສະໂພກ 39 ຫຼືວ່າ 40 ຍາວ 31 ຖືວ່າໃສ່ຊາຍເນາະ. ຕອນນີ້ແມ່ແກ້ວກໍຈະມາແທກເອົາຄວາມຍາວເນາະ ເຮົາກໍຈະເຜື່ອໄປໜ້ອຍໜຶ່ງ ກໍຈະຕັດປະມານ 32.5 ເນາະ. ແລ້ວກໍຕອນນີ້ຫຼັງຈາກທີ່ຕັດໄດ້ຄວາມຍາວແລ້ວ ເຮົາກໍຊິມາຕໍ່ຫົວກັບຫາງມັນເຂົ້າກັນ. ຊ່ວງນີ້ແມ່ແກ້ວບໍ່ໄດ້ມີຜ້າລອງກາວເນາະ ເຮົາກໍເລີຍວ່າຊິນຸ່ງທຳມະດາກໍໄດ້ ເພາະວ່າມັນໜາແລ້ວ. ສຳລັບຕີນສິ້ນແມ່ນຊິເອົາສີຫຍັງໃສ່ກໍໄດ້ເນາະ ແລ້ວແຕ່ຄວາມມັກ ຫຼືວ່າຜ້າຝ້າຍ ຫຼືວ່າຜ້າໄໝ ກໍແລ້ວແຕ່ເນາະ. ຕອນນີ້ເຮົາກໍຈະມາຕຽມຫົວເນາະ ຕຽມຫົວ ຕຽມຫາງ ຕຽມຕີນມັນໄປພ້ອມໆກັນ. ນີ້ກໍຈະເປັນຫົວ ສ່ວນຫຼາຍແມ່ແກ້ວຈະເອົາສີ ແລ້ວຕອນນີ້ກໍຈະເອົາຫົວກັບຕີນມາໃສ່ກັນເນາະ ແມ່ແກ້ວກໍຊິຫຍິບຊ້ອນເຂົ້າໄປແນວນີ້ແຫຼະ. ເຫດຜົນທີ່ວ່າເອົາສົ້ນມັນ ເພາະວ່າບໍ່ຢາກເຮັດຊິກແຊັກ ແຕ່ວ່າເຮົາກໍຕ້ອງມາເຮັດຊິກແຊັກຕອນຢູ່ເຄິ່ງກາງ ຫຼືວ່າທາງຂ້າງມັນແນວນີ້ເນາະ. ຫຼັງຈາກທີ່ເຮົາໃສ່ຂ້າງທັງສອງເບື້ອງເນາະ ຕອນນີ້ເຮົາກໍຈະມາເຊັກເບິ່ງຄວາມກວ້າງຂອງສິ້ນເນາະ ເຊິ່ງວ່າສິ້ນນີ້ຄ່ອນຂ້າງຈະແຄບ. ສ່ວນຕົວແມ່ແກ້ວແລ້ວ ແລ້ວກະເປັນຄົນທີ່ມັກນຸ່ງສິ້ນຄ່ອນຂ້າງຢາກກວ້າງ ເຮົາກໍເລີຍວ່າຕ້ອງເອົາຜ້າດຳມາຕໍ່ເນາະ. ຕອນນີ້ແມ່ແກ້ວຕໍ່ໜ້ອຍໜຶ່ງ ເພາະວ່າຕໍ່ຫຼາຍກໍຢ້ານລູກຄ້າວ່າບໍ່ຢາກໄດ້ຕໍ່ຫຼາຍເກີນໄປຫັ້ນນະ ແຕ່ວ່າເພື່ອຄວາມນຸ່ງສະບາຍ ເຮົາກໍຕ້ອງໄດ້ຕໍ່. ຫຼັງຈາກທີ່ຕໍ່ແລ້ວລຽບຮ້ອຍ ຕອນນີ້ແມ່ແກ້ວກໍຊິມາແທກເນາະ ເອົາສະໂພກ ແລ້ວກໍເອົາມາຫານສີ ແລ້ວກໍເອົາແອວມາຫານສີ ແລ້ວກໍແທກໄປ ໄປ ໄປ ໄປ. ວິດີໂອນີ້ແມ່ແກ້ວກໍເຮັດເປັນໄວໜ້ອຍໜຶ່ງເນາະ ເພາະວ່າມັນດົນໂພດ. ປົກກະຕິຈະມີບັນທັດຍາວສຳລັບຕັດສິ້ນເນາະ ແຕ່ວ່າມື້ນີ້ຫາບໍ່ເຫັນ ກໍເລີຍວ່າເອົາບັນທັດຂີດທຳມະດານີ້ມາໃສ່. ຂະໜາດບັນທັດໂຄ້ງກໍຫັກແຕກໝົດ ກໍເລີຍວ່າຕ້ອງໄດ້ໃຊ້ເຕັກນິກ ປະສົບການມາເຮັດໂຄ້ງເອົາເນາະ ຕາມສັນຊາດຕະຍານວ່າຊັ້ນຊະ. ເຈ້ຍຄອບປີ້ກໍຍັງລາຍອອກບໍ່ດີຊ້ຳ ຕາສົງສານ. ແຕ່ກໍເອົາ ເຮັດເທົ່າທີ່ມີເນາະ. ບາດນີ້ເຮົາກໍຈະແມ່ນຄອບປີ້ທັງໝົດນີ້ແຫຼະ ໃຫ້ມັນຄົບຫົກອັນເນາະ ຫົກດູກ. ເພາະສະນັ້ນແມ່ແກ້ວກໍຕ້ອງໄດ້ແຕ້ມທັງເທິງທັງລຸ່ມກ່ອນຊິເອົາມາຫຍິບ. ຕອນຫຍິບເຮົາກໍຈະພະຍາຍາມຈັບແປງມັນດີໆເນາະ ເພາະວ່າຜ້ານີ້ເຮົາບໍ່ມີຜ້າລອງກາວແດ່ ແລ້ວກໍເນື່ອງຈາກວ່າດູກມັນຈະເປັນສີໆຫັ້ນນະ ເຮົາກໍຢາກໃຫ້ມັນອອກມາໃຫ້ມັນຊື່ກັນ. ແລ້ວກໍຈະເປັນດູກ ອັນນີ້ຈະເປັນດູກສະໂພກເນາະ ທາງຂ້າງ ແມ່ແກ້ວກໍຈະໂຄ້ງເນີດໄປຕາມສັນຊາດຕະຍານເຈົ້າ. ຖ້າວ່າມີບັນທັດດີໆ ຕ້ອງແທກເນາະ ແທກຫຼັງ ແທກດີໆຫັ້ນແຫຼະ ກ່ອນເຮົາຈະມາຫຍິບ. ແຕ່ວ່າແມ່ແກ້ວຫັ້ນໃຊ້ປະສົບການ ແລ້ວກໍເລີຍວ່າເຮັດເດົາໆໄປ. ສູດໃຜສູດມັນເນາະ ການຫຍິບສິ້ນຂອງແຕ່ລະຄົນກໍ ແມ່ແກ້ວກໍເປັນຊ່າງຫຍິບສິ້ນມາໄດ້ 10 ປາຍປີແລ້ວເດ້ ບໍ່ໄດ້ວ່າເຮັດມົ້ວເດ້ ຮຽນຈາກໂຮງຮຽນມາດີດັກ ແຕ່ວ່າການໃຊ້ງານແທ້ເຮົາກໍບໍ່ໄດ້ເຮັດເລື້ອຍໆເນາະ ເຮັດຍາມເວລາວ່າງບໍ ຈັ່ງຊີ້. ຫຼັງຈາກທີ່ຫຍິບດູກສິ້ນຄົບທັງໝົດແລ້ວ ແລ້ວແມ່ແກ້ວກໍຈະມາແທກເນາະ ແທກສະໂພກ ອັນນີ້ມັນຈະເປັນແທກແອວ 31 ເຮົາໄດ້ 15 ເຄິ່ງກໍພໍດີເປະເນາະ. ຫຼັງຈາກທີ່ເຮົາແທກ ເຮົາໄດ້ຕາມທີ່ເຮົາຕ້ອງການແລ້ວ ສຳລັບດູກຂ້າງຫັ້ນ ແມ່ແກ້ວຈະມ້ວນຫົວມັນເຂົ້າຈັ່ງຊີ້ນະເຈົ້າ ບໍ່ຮູ້ວ່າເຂົາເອີ້ນວ່າຫຍັງເນາະ ແມ່ແກ້ວກໍມ້ວນໆເຂົ້າ ລຽບຮ້ອຍແລ້ວການຫຍິບ ສຳລັບການເຮັດດູກເນາະ. ຕອນນີ້ເຮົາກໍຊິຕ້ອງມາລີດເນາະ ພາກສ່ວນລີດນີ້ສຳຄັນໄດ໋ເຈົ້າ. ແຕ່ລະດູກກໍຈະຕ້ອງປິ່ນໜ້າເຂົ້າຫາກັນເນາະ ເຮົາກໍຈະເລີ່ມຈາກສາມດູກເບື້ອງຂວາກໍປິ່ນເຂົ້າ ຫຼັງຈາກນັ້ນກໍສາມດູກເບື້ອງຊ້າຍກໍປິ່ນເຂົ້າເນາະ. ຄັນຈະເວົ້າໄປມັນຈະແບ່ງເຄິ່ງກັນ ເຄິ່ງໜຶ່ງ ເຄິ່ງໜຶ່ງກໍເຂົ້າ ເຄິ່ງໜຶ່ງກໍເຂົ້າຫັ້ນນາ ຊິວ່າແນວໃດເນາະ. ຫຼັງຈາກນັ້ນເຮົາກໍຊິລີດເນາະ ຂັ້ນຕອນການລີດກໍພະຍາຍາມລີດໃຫ້ມັນນຽບໆ ມັນຈຶ່ງງ່າຍໃຫ້ເຮົາເວລາເຮົາໄປເຂົ້າຫົວ. ສຳລັບພາກສ່ວນທີ່ວ່າແມ່ແກ້ວຕໍ່ນີ້ ແມ່ແກ້ວກໍລີດເນາະ ແມ່ແກ້ວຈະຕ້ອງເອົາມາລີດດີໆ ເພື່ອວ່າຕອນເຮົາເຂົ້າຫົວ ຫຼືວ່າຕອນເຮົາຫຍິບຫັ້ນ ມັນນຸ່ງ ມັນຈຶ່ງຈະສະບາຍ ມັນຈຶ່ງຊິນຽບດີເຈົ້າ. ຄັນບໍ່ຊັ້ນນີ້ ຄັນຫຍິບສິ້ນໄປແລ້ວບໍ່ລີດຫັ້ນນະ ໂອ້ຍ ນຸ່ງບໍ່ຄັກຈັກໜ້ອຍ. ການທີ່ວ່າລີດນີ້ແຫຼະ ແມ່ແກ້ວວ່າມັນສຳຄັນນະ ຄັນເຕົາລີດບໍ່ແຮງ ໄຟບໍ່ດີກໍບໍ່ໄດ້ອີກໄດ໋. ລີດທຸກບ່ອນທີ່ມີຂໍ້ຕໍ່ເນາະ ອັນນີ້ກໍຈະເປັນຕໍ່ຕົວກັບຕີນເນາະ ແມ່ແກ້ວກໍຈະມາລີດໃຫ້ມັນແນ່ໃຈວ່າມັນລ້ຽວຊ້າຍລ້ຽວຂວາເນາະ ບໍ່ເປັນຄົນລະອັນ. ແມ່ແກ້ວກໍຈະລີດໂຕມັນໄປ ລີດໃຫ້ມັນລຽບໆ. ຫຼັງຈາກທີ່ແມ່ແກ້ວລີດລຽບແລ້ວ ແມ່ແກ້ວກໍຈະມາ ເອົາມັນເຂົ້າກັນກ່ອນທີ່ເຮົາຈະໄປກວັກຫົວເນາະ. ການກວັກຫົວຂອງແມ່ແກ້ວກໍມີແຕ່ເອົາສິ້ນຫັ້ນມາວາງລົງໃຫ້ມັນລຽບໆເນາະ. ສິ້ນນີ້ຄ່ອນຂ້າງຈະແຄບ ຄັນສັງເກດເບິ່ງດີໆນະ, ແຕ່ວ່າເຮົາຈະຕ້ອງເອົາເບື້ອງເກາະຫັ້ນ ໜຶ່ງປາຍເນາະ ໜຶ່ງເຄິ່ງ ແລ້ວກໍຕອນເຮົາຈະເອົາລົງນີ້ ແມ່ແກ້ວກໍຈະເອົາລົງຢູ່ 2.5 ຫຼືວ່າ 2.7 ປະມານນີ້. ບັນທັດໂຄ້ງກໍບໍ່ມີຊິເຈົ້າເອີຍ ກໍເລີຍວ່າຕ້ອງໄດ້ໃຊ້ເທັກນິກຄວາມຈຳເອົາ ກໍເລີຍວ່າຂີດໆໆໄປຕາມທີ່ເຄີຍໃຊ້ບັນທັດໂຄ້ງມາ ອາດຈະບໍ່ເປະ 100% ແຕ່ກໍເນາະ ເຮົາກໍຂີດໆໄປ. ແຕ່ສຳລັບທັງຫຼັງທັງກົ້ນແທ້ ແມ່ແກ້ວຈະເອົາລົງໜຶ່ງເນາະ 1 ອິນ ແລ້ວກໍທາງຂ້າງຫັ້ນຈະແມ່ນ 0.5 ກໍຈະໄດ້ປະມານນັ້ນ. ສຳລັບຫົວແອວ ແມ່ແກ້ວຈະໃຊ້ຜ້າແຂງທາງໃນເນາະ ໃສ່ຢູ່ທີ່ 1.2 ແລ້ວກໍສຳລັບຜ້າຫົວສິ້ນ ເຮົາກໍຈະເອົາໂຕສີດຳທີ່ເຮົາຕັດໄວ້ເມື່ອກີ້ຫັ້ນ ໂຕນີ້ເຮົາກໍຈະເອົາມາຕໍ່ ສຳລັບຜ້າແຂງກັບຫົວເຂົ້າກັນກ່ອນເນາະ. ແລ້ວກໍຈະຫຍິບປະມານນີ້ແຫຼະ ເຈົ້າເອົາມາໃສ່ກັນ ແລ້ວກໍຫຍິບໄປ. ຖ້າຜູ້ໃດຢາກຂີດກໍຂີດເນາະ ແມ່ແກ້ວບໍ່ຂີດເລີຍ ແມ່ແກ້ວຂີດໜ້ອຍໜຶ່ງໃຫ້ເບິ່ງຕົວຢ່າງ ແຕ່ວ່າແມ່ແກ້ວກໍຈະໃຊ້ສັນຊາດຕະຍານຫຼາຍກວ່າ ແລ້ວກໍຫຍິບໄປເລີຍເລີດໆ ໂຄ້ງແດ່ຊື່ແດ່ໜ້ອຍໜຶ່ງເນາະ ກໍບໍ່ເປັນຫຍັງ. ດຽວເຮົາມາປັບຕອນທີ່ເຮົາຈະເອົາເຂົ້າຫົວ. ຫຼັງຈາກທີ່ເຮົາປະກອບຫົວແຂງກັບຫົວສິ້ນໃສ່ກັນແລ້ວ ແລ້ວຕອນນີ້ເຮົາກໍຈະເອົາມາໃສ່ກັບຕົວສິ້ນທີ່ເຮົາແທກໄວ້ເມື່ອກີ້ເນາະ ເຫັນບໍ່ ຈະມີຮອຍຂີດຫັ້ນນະ. ແມ່ແກ້ວກໍຈະເອົາຕົວນີ້ລົງມາໃສ່ເລີຍ ແລ້ວກໍຈະຫຍິບເຂົ້າໄປ ແລ້ວກໍພະຍາຍາມສັງເກດ. ແລ້ວຕອນນີ້ຫັ້ນແຫຼະ ສິ່ງທີ່ແມ່ແກ້ວຂີດຫັ້ນ ຈະຊື່ບໍ່ຊື່ ແລ້ວເຮົາຈະຕ້ອງໃຊ້ຄວາມກະ ແລ້ວກໍໃຊ້ມືເຮົາມັນໄປ ໃຫ້ມັນຖືກຈັງຫວະເຂົ້າກັນໄປເນາະເຈົ້າ. ແລ້ວອັນນີ້ກໍຫຍິບໄປຈົນມັນອ້ອມວົງ ແມ່ແກ້ວກໍຊິມາຕັດ ໂອ້ຍ ຕັດ ແທນທີ່ຈະຕັດກ່ອນບໍ່ເນາະ ບໍ່ເປັນຫຍັງເນາະ. ຕອນນີ້ເຮົາກໍຈະມາຕັດລະ ເພື່ອວ່າມັນຂອບສິ້ນລະເດ້ ກໍຈະຕັດຜ້າແຂງນີ້ອອກ ແລ້ວເຮົາກໍຈະຫຍິບຕໍ່ກັນໄວ້. ໂອເຄ ຕອນນີ້ເຮົາກໍຫຍິບຕໍ່ຫົວສິ້ນເຂົ້າແລ້ວເນາະ. ແລ້ວບາດນີ້ເຮົາຊິມາເບິ່ງພາກສ່ວນຫົວ ແມ່ແກ້ວບໍ່ໄດ້ຕັດເມື່ອກີ້ ແຕ່ແມ່ແກ້ວຊິມາຕັດດຽວນີ້ເນາະ. ເຮົາກໍຈະຕັດສ່ວນທີ່ລ່ວງເກີນຫັ້ນນະ ສ່ວນທີ່ເຫຼືອຫັ້ນນະອອກ. ບາງຄົນຢາກຕັດກ່ອນທີ່ຈະຫຍິບກໍໄດ້ເດີ ແຕ່ແມ່ແກ້ວຫັ້ນ ເນື່ອງຈາກວ່າຄິດວ່າ ການທີ່ວ່າຫຍິບກ່ອນແລ້ວຈຶ່ງມາຕັດອອກຈັ່ງຊີ້ມັນງ່າຍ ແລ້ວກໍຄວາມແມ່ນຍຳມັນສູງກວ່າ. ຕອນນີ້ເຮົາກໍຊິມາຕັດຜ້າແຂງເນາະ ຄັນເຮົາບໍ່ຕັດນີ້ສິ້ນຈະບໍ່ໂຄ້ງເດີເຈົ້າ ຈະບໍ່ງາມ. ອັນນີ້ນີ້ສຳຄັນ ສຳຄັນຂັ້ນຕອນນີ້ນະ ເຮົາຈະຕັດໄປ ເຮົາຈະຕັດທັງໝົດຢູ່ຫົກບ່ອນເນາະ ແລ້ວເພາະສະນັ້ນໝ່ອງຕັດຫັ້ນມັນຈະເປັນຂ້າງ ແລ້ວກໍຈະເປັນທາງຫຼັງເລີຍ. ແລະອີກຂັ້ນຕອນໜຶ່ງທີ່ຂາດບໍ່ໄດ້ນັ້ນກໍຄືການທີ່ເຮົາຈະມາຫຍິບອ້ອມຜ້າທີ່ເຮົາຕັດອອກໄປເມື່ອກີ້ເນາະ ເພາະວ່າການທີ່ເຮົາຕັດອອກໄປຍ້ອນຫຍັງ? ຍ້ອນວ່າຜ້າກາວມັນຈະເປັນຊື່ເນາະ ເພາະສະນັ້ນການທີ່ເຮົາຕັດລະເພື່ອເຮັດຫຍັງ? ເພື່ອໃຫ້ເຮົາມາໂຄ້ງມັນເຂົ້າໜ້ອຍໜຶ່ງຫັ້ນນະເຈົ້າ ເຂົາເອີ້ນວ່າແນວໃດ? ຈະເອົາຂຶ້ນເທິງກໍໄດ້ ຈະເອົາລົງລຸ່ມກໍໄດ້ເນາະ ແລ້ວແຕ່ຄວາມຖະໜັດ ແຕ່ແມ່ແກ້ວຈະເຮັດແນວນີ້ ເພາະວ່າເວລາເຮົາໄປໜ້າແລ້ວກໍຢ້ຳຫຼັງໃຫ້ມັນງ່າຍກ່ອນ. ກໍຫຍິບໄປເລື້ອຍໆເນາະ ກໍເຮັດຄືເກົ່າ ຊ້ຳໆໄປ ທັງໝົດຈະມີຫົກໝ່ອງ ແຕ່ວ່າເຮົາກໍຈຳເປັນຈະຕ້ອງຫຍິບໄປ. ຖ້າວ່າໃຜບໍ່ຢາກຫຍິບອ້ອມເລີຍກໍໄດ້ເດ້ ຂ້າມມາແລ້ວກໍເຮັດແຕ່ຢູ່ໝ່ອງຂໍ້ຕໍ່ນີ້ເລີຍກໍໄດ້ ແຕ່ແມ່ແກ້ວຂີ້ຄ້ານຕັດດ້າຍເນາະ ກໍເລີຍວ່າຄິດວ່າການຫຍິບອ້ອມນີ້ງ່າຍກ່ອນ. ຫຼັງຈາກທີ່ເຮົາຫຍິບແລ້ວເນາະ ເຮົາກໍຈະມາ ຂັ້ນຕອນນີ້ກໍສຳຄັນເນາະ ເຮົາຈະມາຄ່ອຍໆເຮັດມັນຕຽມໄວ້ເນາະ. ອັນນີ້ຈະເປັນຂໍ້ຕໍ່ລະຫວ່າງຫົວສິ້ນຫັ້ນນະ ໝ່ອງສຳຄັນ ມັນບໍ່ຕ້ອງກັງວົນເນາະ ໂຕທີ່ມັນເຫຼືອໆ ຄືດ້າຍຄືຫຍັງຫັ້ນ ມະຍຸມະຍາ ເຮົາກໍເຂຍໆມັນເຂົ້າທາງໃນຫັ້ນ ແລ້ວກໍແລ້ວ ບໍ່ເປັນຫຍັງ. ເຮົາກໍຈະມາຈັບໄວ້ ອັນນີ້ຈະເປັນຈຸດເຄິ່ງກາງ ແລ້ວເຮົາກໍຈະເອົາເຂັມມາປັກ ມາໝາຍມັນໄວ້ເພື່ອໃຫ້ມັນຢູ່. ບັດນີ້ຖ້າຜູ້ໃດຢາກໃຊ້ເຂັມໝຸດຫັ້ນ ປັກໄປເລີຍກໍໄດ້ເນາະ ແຕ່ວ່າແມ່ແກ້ວຫັ້ນບໍ່ຈຳເປັນ ກໍເລີຍວ່າມີແຕ່ຕຽມໆມັນໄປ ລູບໆມັນໄປ ແລ້ວກໍເຮົາກໍຊິມາຫຍິບເຂົ້າ. ແລະຊ່ວງໄລຍະທີ່ຫຍິບນີ້ສຳຄັນເນາະ ມືເຮົາຈະຕ້ອງປີ້ນກັນທັງຫຼັງທັງໜ້າກັບທາງເທິງນີ້ ເຮົາຈະວ່າແນວໃດ ຄວາມຮູ້ສຶກເວລາເຮົາເອົາມືມັນລູດໄປຫັ້ນນະ ມັນຈະໃຫ້ເຮົາກະວ່າມັນຕ້ອງໄດ້ຈາກທາງພື້ນຫັ້ນນະ. ໄລຍະທີ່ເຮົາ ຖ້າວ່າຜູ້ໃດແທກອອກມາໃສ່ໄດ້ ແລ້ວກໍແມ່ນພໍດີເປະເລີຍ ກໍຈະຫຍິບອ້ອມເຂົ້າໄປ ແລ້ວບາດນີ້ຈະມາຮອດຈຸດເຄິ່ງກາງເນາະ ແມ່ແກ້ວກໍຈະປີ້ນເຂັມມັນຂຶ້ນມາຫຍິບເຄິ່ງກາງຫັ້ນ ຫຼັງຈາກນັ້ນກໍຫຍິບທາງເທິງໄປເນາະ. ບາງຄົນບໍ່ມັກຫຍິບທາງເທິງໃດ ແຕ່ວ່າສ່ວນຕົວແມ່ແກ້ວລະມັກເນາະ ເພາະວ່າມັນຮູ້ສຶກວ່າມັນຈະລຽບດີຫັ້ນນະ ເຫັນບໍ່? ມັນຈະເປັນລຽບໆໄປຈັ່ງຊີ້ ນຸ່ງສະບາຍໆ. ຫຼັງຈາກທີ່ເຮົາເຂົ້າຫົວແລ້ວ ຂັ້ນຕອນທີ່ສຳຄັນອີກຂັ້ນຕອນໜຶ່ງກໍຄືການລີດຫົວເນາະ. ຄັນເຮົາບໍ່ລີດຫົວລະນຸ່ງລະເປັນເວີໆ ແລ້ວກໍເພາະສະນັ້ນຫົວທຸກຫົວຫັ້ນນະ ຫຼັງຈາກທີ່ເຮົາເອົາເຂົ້າ ຈະລີດຈາກທາງໃນອອກເນາະ. ຫຼັງຈາກນັ້ນເຮົາກໍຊິລີດທາງນອກ ແລ້ວກໍລີດອ້ອມໆໆໆໄປ ຈົນກວ່າເຮົາຈະສຳເລັດເສັດສິ້ນ ຜ້າສິ້ນເຮົານີ້ແຫຼະ ຈະກວ້າງຈະແຄບຫຍັງກໍແລ້ວແຕ່ວ່າ ແຕ່ຂັ້ນຕອນນີ້ກໍຖືວ່າເປັນຂັ້ນຕອນສຳຄັນເນາະ. ຫຼັງຈາກທີ່ເຮົາລີດຫົວແລ້ວ ເຮົາກໍຈະໄປລີດ ແມ່ແກ້ວຫຍິບຕີນເນາະ ອັນນີ້ຈະເປັນທາງຕີນ ແມ່ແກ້ວກໍຫຍິບໄປ. ຖ້າວ່າມີຜ້າກາວຫັ້ນນະ ປົກກະຕິທາງຕີນນະ ແມ່ແກ້ວກໍຈະໃຊ້ແບບຜ້າກາວ ແຕ່ວ່າມື້ນີ້ບໍ່ມີຜ້າກາວ ກໍເລີຍວ່າຕ້ອງໄດ້ຫຍິບແບບນັ້ນເອົາ. ຂັ້ນຕອນລີດ ແມ່ແກ້ວກໍປົກກະຕິກໍຈະຫຍິບໄວ້ ຫຍິບໄວ້ ແລ້ວກໍມາລີດບາດດຽວເນາະ ເພາະວ່າຄັນວ່າລີດໄປທີຜືນທີຜືນນີ້ ກໍຮູ້ສຶກວ່າໃຊ້ເວລາຄ່ອນຂ້າງຊ້າໜ້ອຍໜຶ່ງ ກໍເລີຍວ່າສວຍໂອກາດແບບວ່າຫຍິບກອງໄວ້ ກອງໄວ້ ແລ້ວບາດຊິລີດ ແລ້ວເຮົາກໍມາລີດບາດດຽວລວດເລີຍຫັ້ນນະ ມັນກໍງ່າຍແດ່ ກໍໄດ້ໃຊ້ສະມາທິໃນການລີດຫຼາຍເພີ່ມຂຶ້ນ. ຖ້າວ່າມີຫຍັງເຫຼືອອອກມາຄືຈັ່ງຊີ້ ເຮົາກໍສາມາດຕັດ ແລ້ວກໍກວດສອບໄປແຕ່ລະຂັ້ນຕອນໄດ້ເນາະ. ແລ້ວກໍຫົວກໍຈະເປັນປະມານນີ້. ໂອເຄ ສຳລັບຂັ້ນຕອນຕໍ່ໄປກໍຈະເປັນຂັ້ນຕອນໃສ່ຂໍ້ເກາະເນາະ ເຈົ້າ. ການໃສ່ຂໍ້ເກາະ ເຮົາກໍຈະມາກວດເບິ່ງສິ້ນເຮົາ ໂຕນີ້ກໍໄດ້ 15 ເຄິ່ງເນາະ ຕາມ 31 ພໍດີເປະ. ເພາະສະນັ້ນ ແມ່ແກ້ວໝາຍຫັ້ນນະ ແມ່ແກ້ວກໍຈະໝາຍຂຶ້ນມາທາງຂໍ້ເກາະນີ້ ໃຫ້ມັນຢູ່ທີ່ປະມານ 1.5 ເອົາປະມານນັ້ນເນາະ ເຈົ້າ ເຫັນບໍ່? ປົກກະຕິຂໍ້ເກາະເຮົາຈະໃຊ້ສອງອັນເນາະ ແລ້ວແຕ່ຕອນເຮົາແທກ ຖ້າວ່າຕອນເຮົາແທກຫັ້ນມັນໄດ້ 31 ປາຍໆ ແມ່ແກ້ວຈະໃສ່ຂຶ້ນມາທາງເທິງ. ໂອເຄ ສຳລັບຂໍ້ເກາະເຮົາກໍຈະມີຢູ່ສອງປະເພດເນາະ ອັນໜຶ່ງກໍຈະເປັນຂໍ້ເກາະໂຕນ້ອຍໆຫັ້ນນະ ໃສ່ທາງໃນ ແລ້ວກໍເຮົາກໍຈະໃສ່ດ້າຍ ໂຕມື້ນີ້ແມ່ແກ້ວໃສ່ສີທອງເນາະ ເພາະວ່າມີດ້າຍສີນີ້ຫຼາຍໆ ບໍ່ຄ່ອຍຈະໄດ້ໃຊ້ ກໍເລີຍວ່າຕ້ອງເອົາມາໃຊ້ຫຍິບເປັນຂໍ້ເກາະຫັ້ນນະ. ຫຼັງຈາກທີ່ວ່າເຮົາຕຽມດ້າຍແລ້ວ ແລ້ວເຮົາກໍຈະມາຫຍິບຂໍ້ເຂົ້າຕາມທີ່ເຮົາໝາຍໄວ້ເມື່ອກີ້ເນາະ. ຂໍ້ຫັ້ນເຮົາກໍຈະໃຊ້ຂໍ້ ເຂົາເອີ້ນວ່າຂໍ້ຕົວຜູ້ຫວາ ຫຼືວ່າຫົວກໍໄດ້ ແລ້ວແຕ່ ຖ້າຜູ້ໃດເອີ້ນຫົວກໍຈະເປັນເອີ້ນມີຫົວ ແລະ ຫາງ ຖ້າຜູ້ໃດເອີ້ນຕົວຜູ້ ແລ້ວກໍອັນນີ້ຈະເປັນຫົວຜູ້ ກໍອີກເບື້ອງໜຶ່ງກໍຈະເປັນຫົວແມ່ ປະມານນັ້ນເນາະ. ກໍແລ້ວແຕ່ ແມ່ແກ້ວກໍຈະຫຍິບຂຶ້ນຫຍິບລົງ ຫຍິບຂຶ້ນຫຍິບລົງ ກໍແລ້ວແຕ່ກະວ່າມັນຊິແໜ້ນໆຫັ້ນລະເຈົ້າ. ປົກກະຕິຖ້າວ່າລູກຄ້າເອົາໄປນຸ່ງຫັ້ນນະ ບາງຄົນວ່າຫຍິບ ຄັນວ່າຫຍິບບໍ່ແໜ້ນຫັ້ນນະ ມັນມັກອອກໄວ ແລ້ວເຂົາເຈົ້າບໍ່ຊ່າງຫຍິບ ເຂົາເຈົ້າກໍຊິກັບມາຫາເຮົາໃໝ່. ເພາະສະນັ້ນເຮົາກໍຕັດບັນຫາການທີ່ບໍ່ຢາກໃຫ້ເຂົາເຈົ້າກັບມາຫາໃໝ່ ເພື່ອຈະຫຍິບແຕ່ຂໍ້ເກາະຢ່າງດຽວ ເຮົາກໍຫຍິບແໜ້ນໆໃຫ້ເຂົາເຈົ້າໄປເລີຍຫັ້ນນະ. ແບບທີ່ແມ່ແກ້ວກໍຈະຫຍິບຫົວເຂົ້າໄປ ແມ່ແກ້ວບໍ່ໄດ້ຫຍິບຫົວແບບວ່າເຮັດຫຍິບເຂົ້າກັນ ແມ່ແກ້ວຫັ້ນເລືອກທີ່ຈະມາຫຍິບຕອນໃສ່ຂໍ້ແນວນີ້ເອົາເລີຍເຈົ້າ ແລ້ວກໍດ້າຍກະເຊື່ອງທາງໃນກໍຕັດອອກ ກໍລຽບຮ້ອຍ ສຳລັບຂໍ້ເກາະເນາະ ຕົວຜູ້. ຕອນນີ້ເຮົາກໍຊິມາຫຍິບໃສ່ຂໍ້ເກາະຕົວແມ່ເນາະ ຫຼືວ່າຂໍ້ຫາງມັນ ຄືເກົ່າເນາະ ຫຍິບຂຶ້ນຫຍິບລົງ ແມ່ແກ້ວກໍຈະພະຍາຍາມເລັງໃຫ້ມັນແໜ້ນໆຫັ້ນລະເຈົ້າ ຫຍິບໃຫ້ມັນແໜ້ນເນາະ. ເວລາເຮົາເອົາໄປນຸ່ງຫັ້ນນະ ສຳຄັນທີ່ສຸດກໍຂໍ້ເກາະນີ້ແຫຼະ ຄັນວ່ານຸ່ງໄປຂໍ້ເກາະຂາດກາງທາງບໍ ຈັ່ງຊີ້ມັນຍາກ. ເຮົາກໍຫຍິບໄປແລ້ວອັນທີໜຶ່ງເນາະ ບາດນີ້ເຮົາຈະມາຫຍິບອັນທີສອງ ຄືທີ່ແມ່ແກ້ວວ່າແຫຼະ ປົກກະຕິສິ້ນເຮົາຈະໃສ່ຂໍ້ເກາະສອງອັນເພື່ອຕອນກິນເຂົ້າ. ຖ້າວ່າແມ່ແກ້ວຫັ້ນຕອນແທກເຂົາເຈົ້າຫັ້ນນະ ບາງທີມັນແທກແລ້ວມັນຂັດໂພດຫັ້ນນະ ແມ່ແກ້ວກໍຈະເອົາເຂົ້າມາທາງໃນ. ແຕ່ວ່າບາງຄົນນັ້ນພັດມັກໃຫ້ມັນແບບຂັດແບບຫຼວມໆຫັ້ນນະ ແມ່ແກ້ວຈະເອົາຂຶ້ນທາງເທິງ ແມ່ນຫວາ ເວົ້າຖືກຫວາ ອັນໃດທາງເທິງ ອັນໃດທາງລຸ່ມລະບາດນີ້. ບໍ່ເປັນຫຍັງເນາະ ເຮົາຕ້ອງໃສ່ຂໍ້ເກາະສອງອັນ. ຫຼັງຈາກທີ່ເຮົາໃສ່ຂໍ້ເກາະນອກແລ້ວ ຕົວພໍ່ກັບຕົວແມ່ແລ້ວ ບາດນີ້ເຮົາມາໃສ່ຕົວນ້ອຍໆທາງໃນຫັ້ນ. ແມ່ແກ້ວຈະໃສ່ທາງນອກກ່ອນ ແລ້ວຈັ່ງຊິເຂົ້າມາແທກທາງໃນເນາະ. ທາງໃນກໍຄືເກົ່າເນາະ ຖ້າວ່າອັນນີ້ຈະໄປເບື້ອງຊ້າຍ ເຮົາຈະໃສ່ທາງນັ້ນເນາະ ຖ້າວ່າໄປເບື້ອງຂວາກໍໃສ່ອີກເບື້ອງໜຶ່ງ ກໍຈະປະມານນີ້ນະ. ເຮົາກໍຈະໃສ່ຕົວເກາະນີ້ກ່ອນ ຈະໄປໃສ່ລູກມັນເບື້ອງໜຶ່ງ ຄືເກົ່າ ຫຍິບຂຶ້ນຫຍິບລົງ ຫຍິບຂຶ້ນຫຍິບລົງ ແລ້ວແຕ່ເນາະ ຜູ້ໃດຈະຫຍິບແບບໃດກໍຫຍິບໃຫ້ມັນແໜ້ນໆເອົາໂລດ. ຫຍິບຫົວແລ້ວ ຕອນນີ້ເຮົາກໍຊິມາຫຍິບຫາງເນາະ. ການທີ່ເຮົາຈະຫຍິບຫາງນະ ເຮົາກໍຈະສັງເກດເບິ່ງໝ່ອງທີ່ເຮົາຂີດເນາະ ແລ້ວແຕ່ເນາະ ບາງທີເຮົາຂີດແບບຫຼວມໆຫັ້ນນະ ເຮົາກໍຈະຕ້ອງກະເອົາລະໃຫ້ມັນ ສຳລັບແມ່ແກ້ວນະ ທຸກຄັ້ງກໍຈະຕ້ອງເອົາມາພິສູດດ້ວຍການ ເກາະທາງໃນ ແລ້ວກໍເກາະທາງນອກໃຫ້ມັນເຂົ້າກັນ ໃຫ້ມັນແມັດກັນດີຫັ້ນນະ. ຮຽບຮ້ອຍເນາະ ສຳລັບສິ້ນຜືນນີ້ກໍໃຊ້ເວລາດົນເຕີບຊິເຈົ້າ ເພາະມັນຕ້ອງໄດ້ຕໍ່ຕີນຕໍ່ຫົວຫັ້ນນະ. ສະບາຍດີ ສະບາຍເລີຍເນາະ. ຫຼາຍຄົນຖາມວ່າແມ່ແກ້ວຫາຍໄປໃສເນາະ ຊ່ວງນີ້ຄືບໍ່ເຫັນແມ່ແກ້ວອອກມາອ່ານປຶ້ມບໍ ມາເຮັດວິດີໂອ. ຊ່ວງນີ້ແມ່ແກ້ວຫັ້ນນະໝົກໝຸ່ນກັບການຫຍິບສິ້ນເນາະ ຊຶ່ງວ່ານີ້ເປັນອີກອາຊີບໜຶ່ງທີ່ວ່າແມ່ແກ້ວຫັ້ນ ຄັນຊິວ່າໄປຫັ້ນ ກໍເຮັດຢູ່ປະຈຳຫັ້ນແຫຼະເນາະ ມື້ລະຜືນສອງຜືນໄປ ກໍແລ້ວແຕ່ອາລົມວ່າຊັ້ນຊະ. ມື້ນີ້ກໍແລ້ວໄປ ບໍ່ແມ່ນມື້ນີ້ເນາະ ສອງສາມມື້ນີ້ກໍແລ້ວໄປສີ່ຫ້າຜືນ ຫົກຜືນ. ອັນນີ້ກໍ ດຽວນີ້ກໍຊິມານັ່ງໃສ່ເຂົ້າເກາະ. ຊ່ວງນີ້ຍັງມີຫຼາຍຊິເຈົ້າ. ໂອ້ ຕາຍ ດຽວເຮົາຈະມາໃສ່ເຂົ້າເກາະ. ພວກນີ້ຍັງບໍ່ໄດ້ຕັດເທື່ອໃດ ອັນຢູ່ພື້ນນີ້ ໃຫ້ເບິ່ງ ນີ້ ໃຫ້ມັນສິ້ນທີ່ເອົາມາຕັດ ແຕ່ຍັງບໍ່ໄດ້ຕັດເທື່ອ ຍັງຫຼາຍເຕີບ. ຊ່ວງນີ້ກໍໄດ້ຫຼາຍຢູ່ ຊຶ່ງວ່ານະ ຕອນນີ້ກໍເປັນເວລາທ່ຽງຄືນ ແຄ່ຍັງບໍ່ນອນ ເດັກນ້ອຍນອນລະ. ແມ່ແກ້ວກໍຊິມາຫຍິບເຂົ້າເກາະ ຟັງເພງໄປຕາມນີ້ແຫຼະຫັ້ນນະ. ແມ່ແກ້ວຫັ້ນຫຍິບເຄື່ອງເປັນ ແຕ່ກໍບໍ່ຢາກເວົ້າວ່າຕົວເອງຫຍິບເຄື່ອງເປັນເນາະ ເພາະວ່າຊິວ່າແນວໃດ ຕົວເອງຫັ້ນບໍ່ຄ່ອຍມີເວລາປານນັ້ນດອກ ກໍເຮັດເທົ່າທີ່ຍາມວ່າງ ຫຼືວ່າຍາດເວລາເຮັດມື້ເລັກມື້ນ້ອຍໄປຈັ່ງຊີ້. ນີ້ກໍຫາກັນແລ້ວ ນີ້ໄດ້ເຮັດວິດີໂອ ດຽວຊິໂຊວິດີໂອໃຫ້ເບິ່ງ. ອັນນີ້ກໍຫາກັນຕັດແລ້ວດຽວນີ້ນະ. ດຽວອັນນີ້ກໍຊິໃສ່ເຂົ້າເກາະ.